ສະບາຍດີ, ນ້ອງຊື່ທ້າວໂອມຈັນ ແກ້ວໂພທອງ ເປັນນັກສຶກສາການແພດປີທີ 1. ມື້ນີ້ຈະມາສາທິດການສວນຍ່ຽວຍິງ. ຄົນເຈັບມີຊື່ວ່ານາງສີ ອາຍຸ 35 ປີ ຢູ່ບ້ານປາກເຊ ເມືອງປາກເຊ ແຂວງຈຳປາສັກ ເຂົ້າມາໂຮງໝໍດ້ວຍການສາເຫດຍ່ຽວຍາກ ແລະ ທ່ານໝໍໃຫ້ແຍ່ຍ່ຽວ. ຫຼັງຈາກນັ້ນເຮົາຈະໄປລ້າງມືຫ້າຂັ້ນຕອນ. ຫຼັງຈາກລ້າງມືຫ້າຂັ້ນຕອນແລ້ວ ເຮົາຈະມາກຽມອຸປະກອນ. ເມື່ອອຸປະກອນຄົບຖ້ວນ ເຮົາຈະຍູ້ລໍ້ເຂົ້າໄປຫາຄົນເຈັບ. ໂດຍ ສະບາຍດີເນາະ, ລູກຊື່ທ້າວໂອມຈັນ ແກ້ວໂພທອງ ເປັນນັກສຶກສາການແພດປີ 1. ມື້ນີ້ລູກໄດ້ຮັບໜ້າທີ່ມາສວນຍ່ຽວໃຫ້ແມ່. ໂດຍ ແມ່ຊື່ສີ ໂອ້ ແມ່ຊື່ຫຍັງເດ? ຊື່ສີ. ໂດຍ ອາຍຸ 35 ປີເນາະ, ຢູ່ບ້ານປາກເຊ ເມືອງປາກເຊເນາະ. ຂໍ້ມູນຖືກຕ້ອງເນາະ. ຫຼັງຈາກນັ້ນເຮົາຈະມາຈັດສະພາບແວດລ້ອມໃຫ້ຄົນເຈັບເນາະ. ເຮົາຈະເປີດໄຟໃຫ້ແຈ້ງສະຫວ່າງ ແລ້ວກໍປິດພັດລົມ ແລ້ວກໍປິດຜ້າມ່ານເນາະ. ເຮົາຈະມາແກ້ເຄື່ອງໃຫ້ຄົນເຈັບເນາະ. ຈັດທ່າໃຫ້ຄົນເຈັບ. ຫຼັງຈາກນັ້ນເຮົາຈະໃສ່ຜ້າຢາງກັນເປື້ອນຮອງບໍລິເວນກ້ອງຂາຂອງຄົນເຈັບເນາະ. ແລ້ວເຮົາຈະຍົກເຄື່ອງໃຫ້ຄົນເຈັບເລີຍ. ເຮົາຈະໄປລ້າງມືດ້ວຍອັນໂກ 70 ເນາະ. ເນາະ ກ່ອນເຮົາຈະຖອກເບຕາດິນ ເຮົາຈະເບິ່ງວັນທີໝົດອາຍຸ ແລ້ວກໍເຮົາຈະຖອກຖິ້ມຢົດໜຶ່ງກ່ອນເນາະ. ໂດຍ ນ້ຳ SS ກໍເຊັ່ນດຽວກັນເນາະ ເຮົາຈະຖອກຖິ້ມຢົດໜຶ່ງເນາະ. ເຮົາຈະຖອກຖິ້ມຢົດໜຶ່ງກ່ອນເນາະ. ສາຍສວນເນາະ. ຈີກສະແລງເນາະ. ຫັກນຳກັນປະໄວ້ເນາະ. ຈີກຢ່າງຕິດ ຫຼືວ່າສະກອດເນາະ. ຫຼັງຈາກນັ້ນເຮົາຈະໃສ່ຖົງມື ເປັນຖົງມືປາເສື້ອ. ຫຼັງຈາກໃສ່ຖົງມືແລ້ວ ເຮົາຈະເອົາຜ້າສີ່ຫຼ່ຽມມາປົກບໍລິເວນ ຫຼືວ່າເປີດເອົາ. ເຮົາມາທົດສອບສາຍສວນ. ໂດຍ ຖືວ່າສາຍສວນຍັງໃຊ້ໄດ້ເນາະ. ໂດຍ ເຮົາຈະໃສ່ສາຍໄປ. ຫຼັງຈາກນັ້ນເຮົາຈະທຳຄວາມສະອາດອະໄວຍະວະເພດບ່ອນທີ່ເຮົາຈະແຍ່ເນາະ. ຈຸ່ມ NSS ເນາະ ເຮົາຈະເຊັດບໍລິເວນຂອງມຸມກ່ອນເນາະ. ຖິ້ມ. ເຊັດອິ້ມໃຫຍ່ໄກ່ໂຕ. ອິ້ມໃຫຍ່ໄກ່ໂຕ. ຈຸ່ມນ້ຳ NSS ແລ້ວກະອິ້ມນ້ອຍໄກ່ໂຕ. ອິ້ມນ້ອຍໄກ່ໂຕ. NSS ເຊັດບໍລິເວນຈອມສັງວານ. ແລ້ວກະຈຸ່ມເປຕາດິນເຊັດບໍລິເວນທໍ່ເຫຍື່ອ ຫຼືວ່າບໍລິເວນທີ່ເຮົາຈະແຍ່. ຫຼັງຈາກນັ້ນເຮົາຈະຫຼໍ່ລື່ນຫົວສວນ. ເຊັດ 7 ຫາ 8 ເຊັນ. ຮົາຈະແຍ່ຍ່ຽວ ເຮົາຈະໃຊ້ມືຂ້າງທີ່ບໍ່ຖະໜັດຍາກ. ແນະນຳໃຫ້ຄົນເຈັບຫາຍໃຈເຂົ້າເລິກໆເນາະ. ຫຼັງຈາກວ່າຄິດວ່າເລິກພໍສົມຄວນແລ້ວ ເຮົາຈະມາລັອກເນາະ ຈະໃຊ້ການສີດນ້ຳຕານເຂົ້າເພື່ອລັອກ. ໂດຍເຮົາທົດສອບວ່າລັອກແລ້ວບໍ່ ໂດຍຖືວ່າລັອກແລ້ວເນາະ. ຫຼັງຈາກແລ້ວເຮົາຈະອະນາໄມອີກບາດໜຶ່ງເນາະ ເພື່ອຄວາມສະອາດ. ຈຸ່ມເຫັນໄດ້ ເຮົາຈະຕິດສາຍເຊື່ອມນະ. ມັນເນາະ. ເຮົາຈະຕິດບໍລິເວນແອກຂາດ້ານໃນຂອງຄົນເຈັບເນາະ. ເຮົາຈະເກັບມ້ຽນອຸປະກອນ. ຈະຖ່າຍຄົນເຈັບ. ຄົນເຈັບ. ໂດຍ ຫຼັງຈາກລູກຍ່ຽວໃຫ້ແມ່ແລ້ວ ໃຫ້ແມ່ຮັກສາຄວາມສະອາດເນາະ ແລ້ວກະບໍ່ໃຫ້ຖົງນີ້ສູງກວ່າແອວເນາະ ແລ້ວກະຖ້າຫາກມີສິ່ງຜິດປົກກະຕິ ຫຼືວ່າມີເລືອດອອກມາ ໃຫ້ແມ່ເອີ້ນທ່ານໝໍມາເບິ່ງອີກຄືນເທື່ອໜຶ່ງເນາະ. ເຮົາກໍ ເຮົາຈະມາຖອດຖົງມືເນາະ. ເຮົາຈະໄປລ້າງມື ລ້າງທ້ອງເນາະ ກ່ອນ ອ້າປາກເນາະ ແລ້ວກະຈົດບັນທຶກເນາະ ວ່າເຮົາໄດ້ສວນຍ່ຽວຄົນເຈັບ ແລ້ວກະມີສັງເກດເບິ່ງວ່າຍ່ຽວຂອງຄົນເຈັບມີສີແຕກຕ່າງຈາກປົກກະຕິບໍ່ ຫຼືວ່າ ແລ້ວກະ ໂດຍ ສຳລັບຄລິບການແຍ່ຍ່ຽວກໍມີ ກໍຈົບພຽງເທົ່ານີ້ເນາະ ຂອບໃຈ.